ຊື້ເຂົ້າມາໃຫ້ມື້ນີ້. ໂອ້ຍ ຂອບໃຈຫຼາຍໆ. ໂດຍ ຊື້ເຂົ້າສອງກະສອບ ພີ່ນ້ອງເອີຍເນາະ 100 ກິໂລ ແລ້ວກໍເປັນແນວຢູ່ແນວກິນຫັ້ນແຫຼະເນາະ ເປັນມາມ່າປາກະປ໋ອງຫັ້ນແຫຼະ ມາໃຫ້ມື້ນີ້ເດີ. ໂດຍ. ກຸ້ມຫຼາຍເຕີບຢູ່ບໍ່ນີ້ ດົນເຕີບບໍ່? 2 ເດືອນພຸ້ນແຫຼະ ເກືອບສາມພຸ້ນແຫຼະ. 100 ກິໂລ ພີ່ນ້ອງເອີຍເນາະ. ໄດ້ບໍ່ນີ້? ໄຂ່ນີ້ ໄຂ່ ເອົາມາເຈົ້າ ອັນນີ້ນົມຂະໜົມ ໃຫ້ຢູ່ໃນກິນນັ້ນແຫຼະ ພີ່ນ້ອງເອີຍ. ເອົາໄວ້ລຸ່ມພີ້ກ່ອນກໍໄດ້ເດີ ແລ້ວກໍຈັ່ງເອົາ ຕ້ອງໃຊ້ພຸງໃຫ້ເປັນປະໂຫຍດແຫຼະ. ທີ່ຕັນກາງພຸ້ນນະ. ປາໂທ້ ເອົາຂຶ້ນໄດ້ບໍ່? ເອົາໄຂ່ ເອົາໄຂ່ອອກກ່ອນບັກຫຼ້າ. ຟັງຄໍຊຸບລົງຫັ້ນໄດ໋ ວ່າຈະດຶງຂຶ້ນມາອີກ. ຮະ? ຕ້ອງການເກົ່າບໍ່ນີ້ນະ? ໂອ້. ບັງບໍ່? ນ້ອງໄດ້ບໍ່? ໂອເຄ. ຢ່າລືມດຶງຂຶ້ນມາອີກເດີ. ບໍ່ໄດ້ດຶງ. ເຈົ້າມັນຢຸດແລ້ວຈັກ. 300,000 ໄດ້ປະຕູເດີ. ໂດຍ. ໄວ້ໃຫ້ປະຕູຕິດຖົງຕິດໄຖ່ໄວ້ ພີ່ນ້ອງເອີຍ. ປ້າ ພີ່ນ້ອງເອີຍ ມາບັດນີ້ໃສ່ຜ້າປູແປ້ນແລ້ວບັດນີ້ເນາະ. ສະບາຍດີປະຕູ. ຫຍັງນັ້ນ? ສະບາຍດີເດີປະຕູເດີ. ເຮັດຫຍັງນະ? ນັ່ງຄອຍເບິ່ງເດີຟ້າ ຝົນກໍບໍ່ຕົກ. ໂອ້ ຝົນຍັງບໍ່ຕົກບໍ່ທາງນີ້ນະ? ຕົກຈັກເທື່ອ. ອ້າວ ຊ່າງວ່າແທ້. ໂອ້ ມື້ວານນີ້ຝົນຕົກ ຟ້າຮ້ອງອຶກກະທຶກນຶກນອງຢູ່ທາງບ້ານພຸ້ນ. ຄືປືດກ້ອງບໍ່ຕົກ. ໂອ້ຍ ຂຶ້ນມາຢູ່ແລ້ວເນາະບາດນີ້ເນາະ. ຂຶ້ນມາຢູ່ມານອນແລ້ວບາດນີ້. ມາຕອນນັ້ນຍັງບໍ່ມີຮອດແປ້ນ. ພີ່ນ້ອງເອີຍເນາະ ສະບາຍດີ ສະບາຍດີອັນທາງ ເທບ ແມ່ນ້ອງເທບ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີເນາະ. ຂຶ້ນມາເທິງ. ແມ່ນ້ອງເທບ ອັນນັ້ນບໍ່ນ້ອງເທບນະ? ຜູ້ນັ້ນບໍ່ນ້ອງເທບ? ນ້ອງໄທນັ້ນນະ. ຮະ? ນ້ອງໄທ. ນ້ອງໄທ. ຈັກຄົນກໍລູກເຈົ້າ ສາມບໍ່? ແມ່ນ. ສາມຜູ້ຊາຍເບິດ. ພີ່ນ້ອງເອີຍ ພາກັນຍ້າຍມານອນຢູ່ທີ່ແລ້ວບັດນີ້ເນາະ. ແມ່ນ. ຊິໃກ້ດຳນາລະເດ້. ທາງນີ້ຝົນບໍ່ຕົກເນາະ ທາງນີ້ເນາະ. ແລ້ງເດ້. ມັນກໍຊິຕົກຢູ່ແລ້ວ ອ້າວຢູ່ຫັ້ນນະ. ຄຶ້ມເນາະ. ໂຫ ທາງຟ້າກໍ ຫຼືວ່າເປັນ ເປັນລາຍໆ ເຫັດອອກຈັກນະເນາະ ເປັນລາຍໆຊ້ອນກັນເດ້. ຫຼືວ່າເຈົ້າໃສ່ແວ່ນບໍ່ຈັກ? ບໍ່ ເບິ່ງແດ່ ແນ່ເບິ່ງ. ອາ ໃຊ່ໆໆ ມັນເຫັນຢູ່ແລ້ວເນາະ. ເຫັດອອກຈັກເນາະ. ເຫັນເທິງບໍ່? ເຫັນຢູ່ເທິງກໍໄດ້ບໍ່? ພຸ້ນເດ້ ພຸ້ນເດ້ ພຸ້ນເປັນຄອກໄກ່ບໍ່ບັດນີ້? ແມ່ນ ໄປນອນໃສບັດນີ້. ພີ່ນ້ອງເອີຍ ມາຂຶ້ນມາເທິງພີ້ກໍໄດ້ ມາ ມາ ມາຈັບເອງກໍໄດ້ພີ່ນ້ອງເອີຍ. ມາກັບບ່າວສາລີສອງຄົນມື້ນີ້ເນາະ. ໂດຍເດີ ໂດຍ ມາສອງຄົນມື້ນີ້ພີ່ນ້ອງເອີຍ. ບ່າວຈິດເພິ່ນຍັງຕິດທຸລະຢູ່. ແມ່ນ. ມານຳດັງ. ໂດຍ. ດຽວຂຶ້ນໄປໂອ້ລົມກັບເພິ່ນກ່ອນ. ໂດຍ ໂດຍ. ພີ່ນ້ອງເອີຍ ຍັງບໍ່ທັນໄດ້ດຳນາເນາະ. ຍັງຖ້ານ້ຳ. ນ້ຳບໍ່ມີພີ່ນ້ອງເອີຍ. ກໍຍັງບໍ່ຍາວ. ຍັງບໍ່ຍາວ. ນ້ຳກໍບໍ່ມີ. ພີ່ນ້ອງເອີຍ ນ້ຳຕົກກໍຕາຍເບິດແລ້ວລູກເອີຍ ກ້າ ຄັນນ້ຳຕົກກໍໄດ້. ເອົາ ຄຳວ່ານ້ຳຕົກນະບໍ່? ມັນແດງເບິດແລ້ວ ເຫຼືອງເບິດແລ້ວ. ໝ່ອງດູດໃສ່ຄືເຂົາ. ມີໝ່ອງດູດ. ຂໍອະນຸຍາດເດີ ຂຶ້ນນີ້. ໂດຍ. ພີ່ນ້ອງເອີຍ ພາກັນມາ ຂຶ້ນມາຢູ່ມານອນຢູ່ນີ້ແຫຼະບາດນີ້ເນາະ. ມາຮອບກ່ອນນະຍັງບໍ່ທັນໄດ້ອັນ ຍັງບໍ່ທັນໄດ້ປູແປ້ນຊ້ຳເນາະ. ໂດຍ. ພີ່ນ້ອງເອີຍ ໂຕເນາະ. ໝວກກໍຈັກເຖີອີກແລ້ວເດີລູກເອີຍ. ເປັນຈັ່ງໃດອາການ? ອາການມັນກໍເຈັບ ມື້ນີ້ນະ ມັນເຈັບກະໂຕ. ປວດກະໂຕ. ມັນປວດ. ມັນເບັງນະ ມັນຄືມັນບວມ ມັນໄຂ້. ແຕ່ວ່າມັນບໍ່ໄດ້ຂຶ້ນໄດ້ຫຍັງບໍ່? ບໍ່ໄດ້ແດງໄດ້ຫຍັງບໍ່? ບໍ່ ມັນບໍ່ໄດ້ຕາກແດດ. ຄັນຕາກແດດໄດ້ຂຶ້ນໂລດບໍ່? ແມ່ນ. ກໍຄືວ່າເຮົາຕາກແດດ ບາດເຮົາດຳນາເດ້ຊະ? ຂຶ້ນ. ຂຶ້ນບໍ່? ປີກາຍນີ້ກໍຍັງຂຶ້ນ. ປີນີ້ກໍຊິຫາກ ແຕ່ຫາກໄດ້ດຳຄືເກົ່າແມ່ນບໍ່ນາ? ດຳ ປືນໄປລະ ຄັນວ່າປວດຫຼາຍກໍບໍ່ລົງ. ກໍຄືວ່າມັນ ແຕ່ມັນກໍປວດແຫຼະ ຄັນລົງນະ. ຄັນບໍ່ເຮັດບາດຈັກຜູ້ໃດ ຕີງກໍບໍ່ໄດ້. ຄັນບໍ່ເຮັດບາດຈັກຜູ້ໃດຊິເຮັດເນາະ. ແມ່ນ ຝືນນັ້ນລະ. ຊ່ອຍຫຼານນັ້ນລະ. ກຳລັງບໍ່ເຮັດ ບາດມີແຕ່ຫຼານ ບາດມັນກໍບໍ່ເປັນ ກໍຢາກຝືນຊ່ອຍກັນນັ້ນລະ. ແລ້ວ ໂດຍ ເຮັດຊ່ອຍກັນໄປເນາະ ຄັນບໍ່ເຮັດກໍບໍ່ໄດ້ບາດນີ້. ແມ່ນ ລຸກບໍ່ໄດ້ແລ້ວ. ແລ້ວກໍເຮັດໄດ້. ພາກັນນອນຢູ່ຈັກຄົນຢູ່ເທິງນີ້? ສີ່ ສີ່ຄົນບໍ່? ແມ່ນ. ໂອ້ ນີ້ພີ່ນ້ອງເອີຍ ໜຶ່ງ ສອງ ສາມ ສີ່ ສີ່ຄົນ ພໍດີເຕັມເລີຍເນາະ. ໂອ້ຍ ພີ່ນ້ອງເອີຍ ມີເປັ້ນມີຜ້າແລ້ວບາດນີ້ເນາະ. ໂອ້ ມີໃຜແດ່ເຂົ້າມາ? ບໍ່ມີ ບໍ່ຕຽງນະ ວານນີ້ນະ. ບໍ່ຕຽງບໍ່? ເອົາ ມື້ວານນີ້ບໍ່ຕຽງເຂົ້າມາບໍ່? ໂອ້ ມາຢ້ຽມບໍ່? ແມ່ນ. ມານ້ອງເທບເພິ່ນຢູ່ໃສອະ ນ້ອງເທບ? ໄປຫາເງິນຢູ່ວຽງ. ໂອ້ ໄປຫາເງິນແຫຼະ ໄປທຳງານ. ແມ່ນ. ເພິ່ນໄປເຮັດງານຫຍັງຫັ້ນນະ? ເຮັດງານສົ່ງນ້ຳ. ເຮັດງານສົ່ງນ້ຳ. ສົ່ງນ້ຳກິນນັ້ນລະ. ເຮັດງານສົ່ງນ້ຳ ນ້ຳກິນເນາະ. ໂດຍ ໂດຍ ເພິ່ນໄປແຕ່ດົນແລ້ວບໍ່? ກໍເດືອນນີ້ເດືອນທີສອງ. ອໍ ເດືອນທີສອງແລ້ວເນາະ. ເມື່ອວານນີ້ບໍ່ຕຽງເພິ່ນກໍມາຕິ. ອັນແມ່ນແປ້ນນີ້ຊະ ຊື້ ບໍ່ຊຽງຊື້ມາ. ບໍ່ ອໍ ບໍ່ຊຽງຊື້ມາໃຫ້ບໍ່ ແມ່ແປ້ນນີ້? ອໍ ແມ່ແປ້ນເປັນຜ້ານີ້ບໍ່? ແມ່ນບໍ່? ແມ່ນ. ຜ້າກໍແມ່ນ ສັງກະສີລະຂອງພໍ່ຕຽງ. ນັ້ນ ພີ່ນ້ອງເອີຍເນາະ ຊ່ອຍກັນຜູ້ລະເລັກຜູ້ລະນ້ອຍໄປ. ແຕ່ວ່າເລື່ອງສຸຂະພາບກະຄືຮູ້ຫັ້ນແຫຼະ ພີ່ນ້ອງເອີຍ ທາງເອື້ອຍເພິ່ນກໍວ່າ ຄັນວ່າເຮົາເຮັດວຽກຕາກແດດຊີ້ເນາະ ມັນກໍຈັ່ງເມີຂຶ້ນມາເນາະ. ວ່າກໍບໍ່ໄດ້ໄປຫາໝໍຫາຫຍັງບໍ່? ໄປຢູ່ບໍ່? ໄປແຕ່ຫຶງລະ ໄປຕັ້ງແຕ່ຫຶງລະ ຮູ້ອາການແລ້ວກໍບໍ່ໄດ້ໄປເລີຍ. ເພິ່ນກໍນັດເຮົາໄປອີກຢູ່ບໍ່? ນັດນັ້ນລະ. ແຕ່ວ່າເຮົາບໍ່ໄດ້ໄປເນາະ. ພີ່ນ້ອງເອີຍ ຢູ່ໄປເນາະ. ມີແຕ່ລະວັງໃນການໃຊ້ຊີວິດນະ ວ່າໃດກໍເນາະ ລະມັດລະວັງໄປ ແນວໃດມັນຜິດກໍເຮົາກໍອົດໄປເນາະ. ຕາກແດດຕາກນາຍຊີ້ແຫຼະພີ່ນ້ອງເອີຍ. ໂອ້ ຫຼາຍເຕີບບໍ່ ອັນໝ່ອງເຈົ້າເຮັດອັນນີ້ນະ ອັນເຮັດໄຮ່ນານີ້? ກໍບໍ່ຫຼາຍ ຕັ້ງແຕ່ຫຼັກແດນນັ້ນລະ ຕັ້ງແຕ່ຫຼັກແດນນັ້ນຂຶ້ນມາເທິງນີ້ລະ. ປະມານຈັກສອກ ເຂົາເອົາແລ້ວເບິດນີ້? 40-50 ແລ້ວເບິດ. ດຳເອົາ ດຳເອົາບໍ່ ບໍ່ໄດ້ຫວ່ານບໍ່? ບໍ່ ດຳເອົາ. ອໍ ນຶກວ່າຫວ່ານເອົາເລີຍ ເອົາລົງນ້ຳລົງໃນຍາກເນາະ. ນີ້ກໍແມ່ຕູ້ນີ້ບໍ່ດຳນາ? ລາວກໍດຳຄືກັນບໍ່? ດຳ ນີ້ກໍດຳ ປີກາຍ ຍັງດຳນາຢູ່. ໂດຍ ຍັງດຳໄຮ່ດຳນາ ຍັງດີ ແຕ່ວ່າແຂງແຮງຢູ່ລາວກໍໄດ້ເນາະ. ປີນີ້ເຂົາໃຫ້ເອົາຫຼານປີນີ້. ອໍ ໃຫ້ເອົາຫຼານບໍ່? ໃຫ້ຢູ່ເອົາຫຼານບັດນີ້ເນາະ. ແມ່ນ. ໂດຍ ໂດຍ ຢູ່ໄປເພິ່ນກໍໄດ້ເນາະ ເໝາະແມະໄປ. ແຕ່ວ່າເລື່ອງສຸຂະພາບເພິ່ນກະຄືຮູ້ແຫຼະພີ່ນ້ອງ ມີ FC ເພິ່ນຄອມເມັນມາຢູ່ວ່າຮັກສາບໍ່ເຊົາວ່າຊັ້ນ. ຖ້າເຮົາເປັນ ໝໍເພິ່ນກໍເວົ້າ ໝໍຢູ່ໄທ ໄປຫາເພິ່ນຢູ່ທາດພະນົມນີ້ນະ. ຄລີນິກອີ່ຫຍັງເກາະ ຈັກຄລີນິກຫຍັງແລ້ວລືມລະ. ເພິ່ນກໍວ່າຄັນກິນຢານະ ພໍບັນເທົາ. ເຮົາກິນຢາພໍໄດ້ແຕ່ບັນເທົາເນາະ ແຕ່ວ່າເຮົາ ຄືໂລກພຸ້ມພວງຫັ້ນນະ ພີ່ນ້ອງເນາະ. ເພິ່ນກະມີ FC ເພິ່ນກໍຄອມເມັນມາຢູ່ວ່າ ມັນຮັກສາບໍ່ເຊົາວ່າຊັ້ນນະ. ຄັນເປັນແລ້ວກະມີແຕ່ພໍໄດ້ແຕ່ບັນເທົາໄປ ກິນຢາໄປເນາະ. ມັນເກີດຈາກພູມແພ້ເຮົາເອງ ເພິ່ນເວົ້າບໍ່ ຕາວິດຕາບໍ່ນີ້ເນາະ. ເກີດຈາກພູມແພ້ຕົວເອງ. ເລີ່ມທຳອິດດີໆນະ ມັນ ເຈົ້າໄປເຮັດຫຍັງຊະ? ເລີ່ມທຳອິດນະ ກໍບໍ່ໄດ້ເຮັດອີຫຍັງໃດ ກໍເຮັດງານເນາະ ເຮົາກໍໄປເຮັດງານຢູ່ໄທນະ ແລ້ວໄປຢູ່ພຸ້ນ. ມັນມີແນວຄົບແນວຫຍັງບໍ່? ຕະກີ້ກໍວ່າຍຸງຄົບມັນແລ້ວ ມັນບໍ່ແມ່ນ ມັນເປັນຕຸ່ມແດງຂຶ້ນມາເນາະ. ແລ້ວມັນກໍປວດກະໂຕໄດ້ບາດນີ້. ໂອ້ ປວດ ແລ້ວກໍປວດໜັກ ຈົນລຸກບໍ່ໄດ້. ປວດກະຕົນກະໂຕ ຈົມເລີຍບາດນີ້. ແມ່ນ. ກໍເລີຍມາເຮັດງານຮ້ານອາຫານແຕ່ກີ້. ໂດຍ ໂດຍ ກໍເປັນນີ້ລະກໍມາ. ອໍ ມັນເຮັດບໍ່ໄດ້ ມັນປວດເດ້ຈ້ະ. ລຸກກໍລຸກບໍ່ໄດ້. ຄືຊຸມື້ນີ້ກໍຍັງປວດຢູ່ບໍ່? ແມ່ນ ມັນປວດ. ບາດໄຄມັນກໍໄຄ. ແລ້ວກໍຢູ່ໄປ ກິນເຮັດກິນຢາໄປເນາະ. ເປັນຈັ່ງໃດເລື່ອງເຂົ້ານ້ຳຈຳປາຍັງມີຢູ່ບໍ່? ເຂົ້າເດ້ ມີກໍມີບໍ່ຫຼາຍລະ ເບິດລະ. ແຕ່ວ່າບ່າວນະຊື້ມາໃຫ້ ບ່າວ ບ່າວບອດບໍ? ບ່າວບອດບໍ? ເພິ່ນຊື້ມາແຕ່ດົນແລ້ວບໍ? ດົນແລ້ວ. ໂອ້ ບ່າວບອດເພິ່ນກໍເຄີຍຊື້ເຂົ້າມາໃຫ້ບໍ? ເຄີຍຊື້ເຂົ້າມາໃຫ້ ຂໍເງິນນຳນ້ອງເທບມາແລ້ວ. ເພິ່ນໄປທຳງານເນາະ. ເພິ່ນກໍໄດ້ຢູ່ບໍ່ ເງິນເພິ່ນຝາກມາໃຫ້ຢູ່ບໍ່? ເພິ່ນກໍຫາກໍໄປເນາະ ເດືອນແລກກີ້ນີ້ເພິ່ນໃຫ້ 800,000 ໜຶ່ງ. ເງິນເດືອນລະ 800,000. ບໍ່ ເພິ່ນໃຫ້ແມ່. ອໍ ເງິນເດືອນນະ 4 ລ້ານ. ເງິນເດືອນ 4 ລ້ານນະ ໃຫ້ແມ່ 800,000. ແມ່ນ ເມື່ອກີ້ນີ້ນະ ໃຫ້ພໍ່ລະ 200,000. ແລ້ວເພິ່ນວ່າເພິ່ນຊິເກັບໄວ້ຊື້ໂທລະສັບ. ອໍ ມັນບໍ່ພໍ. ກໍຍັງດີທີ່ວ່າລາວກໍຮູ້ຈັກໄປໃນການເຮັດງານ ພໍໄດ້ອັນຊິໄດ້ນີ້ເນາະ ກໍຍັງພໍໄດ້ຝາກມາໃຫ້ພໍ່ໃຫ້ແມ່ຢູ່ ແບ່ງກັນຄົນລະເລັກຄົນນ້ອຍ. ເດືອນນີ້ກໍຊື້ເຂົ້າແລ້ວໄວ້. ນະ ພຸ້ນແຫຼະ ສິ້ນເດືອນ ຍັງບໍ່ງ່າຍ. ເພື່ອຊິໄດ້ເງິນກໍໄດ້ເນາະ ແຕ່ລະເດືອນພີ່ນ້ອງເອີຍ. ຕົວຫາມາໃສ່ເສື້ອໄປ ໃສ່ເສື້ອໄປ ໃສ່ໄປ. ໄປພີ່ນ້ອງເອີຍ ໄປເບິ່ງເຄື່ອງໃນລົດໄປ ໄດ້ປະ. ພີ່ນ້ອງເອີຍ ລົງ ພໍດີມີເຄື່ອງມາໃຫ້ເພິ່ນຢູ່ມື້ນີ້ກໍໄດ້. ອຶບ ເຈົ້າ ພີ່ນ້ອງເອີຍ ບັນຍາກາດກໍຮ້ອນແດດພີ່ນ້ອງເອີຍເນາະ ວ່າຊັ້ນກໍເປັນວິ່ງໆໃນມື້ນີ້ກໍໄດ້. ເມື່ອວານນີ້ໄປຊື້ກັນວ່າ ນ້ຳອ້ອຍກິນເນາະ ບໍ່ເຄີຍກິນ ໂດນບໍ່ໄດ້ກິນຫວານເທື່ອໜຶ່ງ ໂລດໄປກິນນ້ຳອ້ອຍໂລດ ເຈັບຫົວພີ່ນ້ອງເອີຍ ຕອນນີ້ກໍໄດ້ເນາະ. ໂອ້ຍ ເປັນສີຊຶງໆຈັ່ງໃດດອກ. ອ່ະ ວ່າຊັ້ນດີ ໄປເບິ່ງເຄື່ອງກ່ອນເນາະ. ອຶບ ພີ່ນ້ອງເອີຍ ເອົາ ຝົນຊ້ຳເນາະ ຈະວ່າຝົນຊິຕົກບໍ່ຈັກ. ນີ້ແຫຼະ ອຶບ ຊື້ເຂົ້າມາໃຫ້ມື້ນີ້. ໂອ້ຍ ຂອບໃຈຫຼາຍໆ. ໂດຍ ຊື້ເຂົ້າສອງກະສອບພີ່ນ້ອງເອີຍເນາະ 100 ກິໂລ ແລ້ວກໍເປັນແນວຢູ່ແນວກິນຫັ້ນແຫຼະເນາະ ເປັນມາມ່າປາກະປ໋ອງຫັ້ນແຫຼະ ມາໃຫ້ມື້ນີ້ເດີ. ໂດຍ ກຸ້ມຫຼາຍເຕີບຢູ່ບໍ່ນີ້ ດົນເຕີບບໍ່? 2 ເດືອນພຸ້ນແຫຼະ. ເກືອບສາມພຸ້ນແຫຼະ. 100 ກິໂລພີ່ນ້ອງເອີຍເນາະ. ໂຕນີ້ອີກສ່ວນໜຶ່ງຕ່າງຫາກ ອັນນີ້ຊິໄປອີກຄອບຄົວໜຶ່ງ. ສອບໜຶ່ງມັນເດືອນປາຍ. ສອບໜຶ່ງເດືອນປາຍບໍ່? ແມ່ນ. ຊື້ຢູ່ບ້ານນີ້ບໍ່? ຊື້ແຕ່ເກົ່າ. ບ້ານ. ໄປພີ່ນ້ອງເອີຍ. ນີ້ເອົາ ຖືໄດ້ບໍ່ນີ້? ໄຂ່ນີ້ ໄຂ່ ເອົາມາ ເຈົ້າ ເອົາ ອັນນີ້ນົມຂະໜົມ ຢູ່ໃນກິນນັ້ນແຫຼະພີ່ນ້ອງເອີຍ. ເອົາໄວ້ລຸ່ມພີ້ກ່ອນກໍໄດ້ເດີ ແລ້ວກໍຈັ່ງເອົາຂຶ້ນ ຈັ່ງມາພີ່ນ້ອງເອີຍ. ເຂົ້ານີ້ ນີ້ເຂົ້ານີ້ເນາະ ມີແນວມາຢູ່ບໍ່ເນາະ? ຖາມໄປບໍ່? ຮະ? ມີລໍ ເອົາລໍນີ້ມາຢູ່ເອົາກໍໄດ້. ຕີນແຕກຈັກບໍ່? ຕີນແຕກ. ອັນນີ້ຂອງອີກຄອບຄົວໜຶ່ງເນາະ. ໂທ້ ເອົາໄດ້ບໍ່? ໄດ້ບໍ່? ເອົາຕີນແປບໍ່? ຕີນແປກໍຢູ່ເລີຍ. ເອົາມາ ມາ ຕີນແປກໍຢູ່ເລີຍ. ພີ່ນ້ອງເອີຍ ໄປຢູ່ບໍ່? ໃຊ່ເດີ ດຽວວ່າໃຊ່ ເອົ້າ ມັນບໍ່ໄດ້ມີແຂ້ງອີກບໍ່ນະ? ໂອ້ ບໍ່ມີແຂ້ງອີກ. ໂອ້ຍເນາະ ວັນນີ້ກໍຍໍລົດເປັນຫຍັງຕົວນີ້? ເອົາໂລດເນາະ. ມັນບໍ່ມີ ຄົງຊິຍາກຢູ່ດອກ. ມາ ຊິຍໍເລີຍ. ເອົາຂຶ້ນໄປເທິງແລ້ວ ດຽວເອົາຂຶ້ນຍາກອີກເນາະ. ຕ້ອງໃຊ້ພຸງໃຫ້ເປັນປະໂຫຍດແຫຼະ. ປາໂທ້ ແຂນເດ້ເຮີ້ຍນີ້. ປາໂທ້ ວ້າ ປາໂທ້ ໄດ້ໄປໂຕະ ໄປໂລດລູກ ຄືຕັນທາງເທົ່ານັ້ນ. ປາໂທ້ ເອົາຂຶ້ນໄດ້ເຮີ້ຍບໍ່? ເອົາໄຂ່ ເອົາໄຂ່ອອກກ່ອນບັກຫຼ້າ ຂຶ້ນເທິງ ເອົາໄຂ່ ໄປ ຂຶ້ນເທິງເອົາໄປ. ໂທ້. ຂຶ້ນເອົາໄຂ່ລ້ຽງ ຫຍັບໄປໃຫ້ເພິ່ນເດີ. ໃນເດີ. ເຮັດຕູ້ເຂົ້າໄປໃນພຸ້ນ. 50 ກິໂລພີ່ນ້ອງ. ເດ້ ບາດນີ້ວ່າຊິດີ. ໂທ້ ໃສ່ ໃສ່. ເອົາໄດ້ບໍ່? ມັນຂຶ້ນຍາກໄດ໋ນີ້ນະ. ດຶງ ດຶງເອົາ ດຶງເອົານະ. ຖ້າວ່າຂຶ້ນວ່ານີ້ໄດ້ຢູ່ເນາະ. ເອົາໃນຕັ້ງເອົານີ້ ຕັ້ງ ໄປ ເດີ ດຶງ ໄປ. ໂທ້ ພີ່ນ້ອງເອີຍ. ໜັກ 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 ຊະເມື່ອຍກ່ອນ. ເອົາມາໃຫ້ບໍ່? ເອົາມາໄປຫາໃສ່ອັນ ຂີ້ຝຸ່ນໃຫ້ເປັນປະໂຫຍດ. ຮ້ອນອີ່ຫຼີ. ມັນທາງຂຶ້ນຍາກພີ່ນ້ອງເນາະ ມັນຈໍ້ໆໜ້ອຍໜຶ່ງ ຄັນໄດ. ໂທ້ ຊະເມື່ອຍກ່ອນ. ເອົາໃສ່ຫົວ ເອົາໃສ່ຫົວຄໍຫັກ. ເອົາມາໄວ້ໃຫ້ບໍ່ ສະດີ. ເອົາມາໄວ້ຊີ້ໄດ້ບໍ່? ເຮັດເປັນແທ້ເຈົ້າເນາະ. ເຮັດເປັນອີ່ຫຼີນີ້ຫວາ. ລະວັງຄໍຫຼຸດລົງຫັ້ນໄດ໋ ວ່າຈະດຶງຂຶ້ນມາອີກ. ຮະ? ຕ້ອງການເກົ່າບໍ່ນີ້ນະ? ໂອ້ ບັງບໍ່? ນ້ອງໄດ້ບໍ່? ໄດ້. ໂອເຄ. ຢ່າລືມດຶງຂຶ້ນມາອີກເດີ. ບໍ່ໄດ້ດຶງ. ເຈົ້າມັນຢຸດແລ້ວຈັກ. ບໍ່ ເດ ກໍຢຸດ. ບໍ່ໃຊ້ປະສົບການຂາໝູເດ້. ເພິ່ນແຕ່ກ່ອນນະແບກກະສອບດ້ວຍນະ ແຕ່ວ່ານີ້ເນາະ. ໂທ້ ພີ່ນ້ອງເອີຍ ສອງກະສອບ ພີ່ນ້ອງເອີຍ. ເອົາ ຕອນນີ້ຍໍຂຶ້ນມາໄວ້ເທິງ ໄວ້ເທິງພີ້ແລ້ວພີ່ນ້ອງເອີຍ. ໂທ້ ໂທ້ ນີ້ພີ່ນ້ອງເອີຍ ເຄື່ອງນີ້ຢູ່ໃນກິນເຮົາ ເບິ່ງກ່ອນ ດຽວຊິແກະອອກມາໃຫ້ເບິ່ງ. ຂະໜົມພີ່ນ້ອງເອີຍເນາະ. ນ້ຳປາ ນ້ຳມັນເດ້ ນົວເນາະ. ອັນນີ້ ຕົວນັ້ນນະ ມາມ່າກັບອັນໄຂ່ນະ. ນີ້ພີ່ນ້ອງເອີຍ ນີ້ ພີ່ນ້ອງເອີຍ ຕົກແລ້ວແທ້ໆ ຝົນມື້ແລງນີ້ ມື້ນີ້ດຳນາ ມື້ນີ້ ມື້ນີ້ຄືຈະໄດ້ດຳນາຢູ່ ມື້ນີ້ເບິ່ງຄັກເລີຍ. ເອົ້າ ແຮງອີ່ຫຼີດອກ ເອົາ ກ້າຍັງບໍ່ທັນພໍດຳບໍ່? ຍັງ. ກ້າຍັງບໍ່ທັນໄດ້ພໍດຳ ພີ່ນ້ອງເອີຍ ເນາະ. ໂທ້ ຮ້ອນ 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 ພີ່ນ້ອງເອີຍ. ໃຫ້ແມ່ຕູ້ຂຶ້ນມາພີ້ຢູ່ ແມ່ຕູ້ ຂຶ້ນມາພີ້ຢູ່ຫາ. ຮ້ອນ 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 ພີ່ນ້ອງເອີຍ. ເອົາໄດ້ຍິນນະ. ເອົາເບິ່ງຢູ່ນີ້ ເອົາເຂົ້າມາໃຫ້ນີ້ຫຼາຍສອບຊ້ຳນີ້ນະ ສອງສອບ. ເດີລູກເດີ. ໂດຍ ໂດຍ. ໂອ້ຍ ນີ້ເນາະ ເຂົ້າຕົ້ມ ຂະໜົມ ນົມເນີຍ ເຂົ້າສານ ມາໃຫ້ ມາມອບໃຫ້ມື້ນີ້ເດີ. ໂທ້ ເບິ່ງແລ້ວກະມີຈຳນວນເງິນນຳ ພີ່ນ້ອງເອີຍ ມີປັດໄຈນຳມາໃຫ້ເພິ່ນ. ອ້າວ ພີ່ນ້ອງເອີຍເນາະ ອັນເຄື່ອງທັງເບິດທັງມວນ ພີ່ນ້ອງເອີຍເນາະ ເປັນເຂົ້າສານສອງສອບ ນ້ຳປູນ້ຳປາ ເຄື່ອງຢູ່ເຄື່ອງຄົວ ເຂົ້າຕົ້ມຂະໜົມ ປາກະປ໋ອງ ໄຂ່ເນາະ ມາມ່າ ພີ່ນ້ອງເອີຍ. ທັງໝົດທັງມວນນີ້ກະເປັນເງິນຂອງແມ່ເຄພໍ່ຈີເດີ. ເງິນຂອງແມ່ເຄພໍ່ຈີ ພີ່ນ້ອງເອີຍ. ແລ້ວກະທາງແມ່ເພິ່ນບອກວ່າເອົາເງິນໃຫ້ທາງແມ່ຕູ້ເພິ່ນນຳແດ່ວ່າຊັ້ນ. ພີ່ນ້ອງເອີຍ 300,000 ເດີແມ່ຕູ້ເດີ. ໂດຍ. ໄວ້ໃຫ້ແມ່ຕູ້ຕິດຖົງຕິດໄຖ່ໄວ້ ພີ່ນ້ອງເອີຍ. ພໍໄດ້ຊື້ຢູ່ຊື້ກິນເນາະ. ພີ່ນ້ອງເອີຍ ຕະຫຼາດນ້ອຍ ແລ້ວເພິ່ນກາຍມາຄູ່ມື້ ບໍ່ ແລມນອນແຄມທາງ. ເອົາ ມີແຕ່ໃຫ້ທາງເອື້ອຍຂອບບຸນຂອບຄຸນຜູ້ຫຼັກຜູ້ໃຫຍ່ເພິ່ນແດ່ເດີເນາະ. ໂດຍ. ແມ່ເຄພໍ່ຈີເດີ. ຂໍຂອບບຸນຂອບຄຸນເນາະ ພໍ່ເຄບໍ? ແມ່ເຄເນາະ ແມ່ເຄ ພໍ່ຈີ ພໍ່ຈີ. ໂດຍ. ຂໍຂອບບຸນຂອບຄຸນຫຼາຍໆ ຂໍໃຫ້ຮ່າງກາຍແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີ ພໍ່ແມ່ ໂດຍ. ເມດຕາເນາະ ຂໍໃຫ້ເຈົ້າລ່ຳເຈົ້າລວຍກວ່າເກົ່າເດີ ເຮັດຫຍັງກໍຈະເລີນຂຶ້ນ ສາທຸ. ໂດຍ ໂດຍ. ເອົາ ດີໃຈນຳທາງເອື້ອຍເພິ່ນຫຼາຍໆ ພີ່ນ້ອງເອີຍເນາະ ໄດ້ຢູ່ໄດ້ກິນ ໄດ້ເຂົ້າສານສອງສອບມື້ນີ້. ໂທ້ ຖືວ່າໄດ້ດົນເຕີບເນາະ. ແມ່ນ. ເອົາ ຫ້ຳນົມນີ້ ເອົາແກະກິນ ນີ້ ໃຫ້ກິນເດີ ຂະໜົມເດີ. ໂອ້ ນີ້ ນົມເຢັນບາດນີ້. ໃຫຍ່ໄວໆ ຫາເງິນຊ່ອຍແມ່ເດີ ຫາເງິນມາໃຫ້ແມ່. ຜູ້ນີ້ກະຈັກປີແລ້ວຜູ້ນີ້? 12. 12. ອໍ ຜູ້ຊາຍເພິ່ນບໍ່ລູກເຈົ້າ? ແມ່ນ. ໂອ້ໂຫ ມາແຕ່ຜູ້ຊາຍເນາະ. ຜູ້ໃຫຍ່ນັ້ນລະ 14. ຜູ້ນັ້ນນະ 10 ປີ. 14. 14 ປີ. ອໍ ອ້າຍນີ້ຊະ ອ້າຍກົກ. ອໍໆ ແຕ່ວ່າເພິ່ນໃຫຍ່ບໍ່? ແຕ່ອັນໂຕໃຫຍ່ກວ່າອ້າຍ ອ້າຍບັດໂຕນ້ອຍ. ອ້າຍບັດຈະຈ່ອຍ ມັນບາງ ມັນຈ່ອຍອ້າຍນະ. ນ້ອງບັດເປັນກະໂຕແດ່. ອ້າຍບັດຈ່ອຍ ຍິງ. ພີ່ນ້ອງເອີຍ ເອົາ ກໍປະມານນັ້ນແຫຼະເນາະ ພີ່ນ້ອງ. ທາງເຮົາກໍໄດ້ມອບເຄື່ອງມອບຂອງໃຫ້ເປັນທີ່ຮຽບຮ້ອຍແລ້ວ ພີ່ນ້ອງ. ກໍຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ເຄຫຼາຍໆເດີ ມື້ນີ້ເນາະ ຖືວ່າໄດ້ເຂົ້າໄດ້ນ້ຳມາໃຫ້ທາງແມ່ນ້ອງເທບເນາະ ໄວ້ຢູ່ໄວ້ກິນ ແຕ່ວ່າສອງກະສອບ ພີ່ນ້ອງເອີຍ ຖືວ່າດົນເຕີບຢູ່ ກວ່າຊິເບິດນີ້ກໍໄດ້ເນາະ. ເອົາ ສູ້ໆເດີ ເອື້ອຍເດີເນາະ ຢູ່ດີມີແຮງ. ໂດຍ ຈະໄດ້ພາກັນກັບແລ້ວບາດນີ້ເດີ. ໂດຍ. ໂດຍ ໂດຍ ໄປພີ່ນ້ອງເອີຍ ທັງນ້ອງເພິ່ນແກະອັນນີ້ກິນ ໄຂ່ກໍຕົ້ມກິນ ຂົ້ວກິນເນາະ ກໍວ່າໄປ. ພີ່ນ້ອງເອີຍ ໄປຊະເດີ. ໂດຍ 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 ສະບາຍດີເດີ. ໂດຍ. ພີ່ນ້ອງເອີຍເນາະ ທາງບໍ່ແສນກໍມອບເຂົ້າຂອງໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍ. ເຂົ້າສານອາຫານແຫ້ງເນາະ ເຂົ້າປາອາຫານແຫ້ງ ພໍໄດ້ຢູ່ ເພິ່ນຢູ່ເພິ່ນກິນ ພີ່ນ້ອງເອີຍ. ກະຂອບມຸກຂອບໃຈ ຂອບບຸນຂອບຄຸນທາງແມ່ເຄຫຼາຍໆເດີແມ່ເດີເນາະ. ຂໍໃຫ້ຢູ່ດີມີແຮງ ທາງແມ່ເພິ່ນກະໄດ້ຕະຫຼອດປອດໄພເນາະ. ບຸນທີ່ວ່າທາງແມ່ເພິ່ນໄດ້ເຮັດໄດ້ສ້າງນີ້ ກະໃຫ້ຮອດໃຫ້ເຖິງທາງແມ່ ໃຫ້ຄອບຄົວຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນເດີແມ່ເດີເນາະ ສຸກກາຍສຸກໃຈ ໄປມາທາງໃດກະຂໍໃຫ້ຕະຫຼອດປອດໄພ ທາງແມ່ເພິ່ນກະໄດ້ເນາະ. ຊ່ວຍເຫຼືອຄອບຄົວຄົນທຸກຄົນຍາກ ກະຂໍໃຫ້ບຸນຄ້ຳນຳສູ່ທາງຄອບຄົວແມ່ນຳເນາະ ຢູ່ດີມີແຮງ ພີ່ນ້ອງເອີຍ. ຄິດສິ່ງໃດປາດຖະໜາສິ່ງໃດກະໃຫ້ໄດ້ສົມຫວັງດັ່ງປາດຖະໜາເດີເນາະ. ຄອກໄກ່ບໍ່ບັດນີ້? ເປັນຄອກໄກ່ແລ້ວບັດນີ້. ເອີ ເປັນຄອກໄກ່ເນາະ. ແມ່ນ ດູເບິ່ງດູ. ເອີ ພີ່ນ້ອງເອີຍ ເຮີ້ຍ ປະຕູໄດ້ຄອກໄກ່ແລ້ວເນາະ. ສະບາຍດີ ສະບາຍດີ. ໂດຍ ເຮັດຫຍັງອັນນັ້ນ? ໂດຍ ແມ່ເຖົ້າກໍທຸກປານນີ້. ເອີ ເຮັດກັບນຳຕາມສາຍການເມືອງ. ສາທຸ ໃຫ້ນອນຫຼັບຝັນດີເດີ. ໂດຍ ສາທຸ. ຊື້ເຂົ້າມາໃຫ້ເດີມື້ນີ້ເດີ. ໂດຍ ໂດຍ ດີໃຈນຳ ດີໃຈນຳ. ໂອ້ຍ ພີ່ນ້ອງເອີຍ ອາກາດຮ້ອນເນາະ ມື້ນີ້ກໍໄດ້. ນີ້ກໍອາດຈະວ່າມີຮົ່ມມີເງົາແດ່ ພີ່ນ້ອງເອີຍ ມື້ນີ້ກໍໄດ້. ໄປຊະເນາະ ທາງບໍ່ແສນຂໍຕົວລ່ຳລາໄປກ່ອນ. ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ສະບາຍດີ.